ມີໄມ້ແປ້ກົກດຽວ ກົກໃຫຍ່ ແມ່ນ ກົກໃຫຍ່ ສູງ. ອໍ ຄຳວ່າອາງໍ ງໍນີ້ມັນແປ້ກຫັ້ນເອງ. ແມ່ນ ແມ່ນ. ອໍ ເຮົາປະຊາປະກອບນີ້ອາງໍ ຊາວບ້ານກໍເລີຍຕັ້ງວ່າໝູ່ບ້ານອາງໍ. ເອີ ແມ່ນ. ພາສາລາວບ້ານໄມ້ແປ້ກ. ແມ່ນ. ເອີ ບ້ານໄມ້ແປ້ກ. ເອົາ ໄມ້ ບ້ານໄມ້ເນາະ. ເອີ ເຈົ້າຂາຍລາຄາເທົ່າໃດ? 150,000 150,000. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆຄົນ. ໃນມື້ນີ້ຄົມຈະພາທຸກຄົນມາເບິ່ງວິຖີຊີວິດຂອງຊາວບ້ານຊົນເຜົ່າປະໂກະນະ ທີ່ຕັ້ງຢູ່ກາງປ່າກໍວ່າໄດ້ທຸກຄົນ. ນີ້ ມື້ນີ້ເຮົາກໍມາພ້ອມດ້ວຍທີມງານຄົມເຜົ່າກະໂດ ແລະ ທີມງານ ຜອ ສີຫອມ ຊົນນະບົດເນາະ ແລ້ວກໍບ່າວໂນດພາເລາະນະ ມານຳກັນມື້ນີ້. ແລ້ວກະ ໂອ້ ເປັນຫຍັງຈຶ່ງວ່າບ້ານນີ້ຢູ່ກາງຄຸ້ມເຂົານະ ກໍຄືວ່າທາງນີ້ກໍພູເຂົາໄດ໋ເນາະ ພູເຂົາສູງນະ ແລ້ວກໍທາງນີ້ກໍພູເຂົານະ ນີ້ທີມງານເຮົາ ແລ້ວກໍທາງນີ້ກໍພູເຂົາເບິດ ແລ້ວກໍທາງເຂົາເຈົ້າຕັດລັດ ນີ້ທາງນີ້ນະ ທາງນີ້ກໍພູເຂົາເບິດເວີຍ ນີ້ພີ່ນ້ອງ ນີ້ເນາະ ນີ້ໆເນາະ ພູເຂົາເບິດເນາະ ແລ້ວກໍບໍ່ມີໄຟຟ້າ ບໍ່ມີສັນຍານໃດ໋ ມານີ້ນະ ຂາດເບິດເລີຍນະສັນຍານເນາະ. ນີ້ກະໝູ່ບ້ານຂອງເຂົາເຈົ້າກໍຢູ່ພຸ້ນເດ້ ຢູ່ກາງຮຸ່ມນັ້ນແຫຼະ. ຕົ້ນໄມ້ ຕົ້ນໄມ້ຫຍັງພໍ່? ໄມ້ມືຖື ຕຣັງບໍ່? ຕົວກາງ ເລື່ອງເຕືອງ ຕົວອັງປະຈາສາຫໍ. ເອີ ເອົາ ທຸກຄົນ ຕອນນີ້ທີມງານຂອງພວກເຮົາກໍມາຮອດຈອດເຖິງ ກໍຄືວ່າເຮົາຈະມາພັກເຊົານຳເຮືອນຂອງນາຍບ້ານເດ້ ນາຍບ້ານຂອງໝູ່ບ້ານອາງໍນະ. ນີ້ທີມງານເຮົາກໍຊິກຽມເກັບເຄື່ອງຂອງກ່ອນໄດ໋ນະ ເອີ ບັດແລ້ວຊິເລາະອັນເບິ່ງວິຖີຊີວິດຂອງຊາວບ້ານຕອນແລງໆເດີທຸກຄົນນະ. ເອີ ນີ້ເຮົາຈະມາເບິ່ງນຳກັນ. ນີ້ຜູ້ເດັກນ້ອຍໜ້າຮັກນະ ກຳລັງຊິຕຳແປ້ງມັນຕົ້ນເດ້. ນີ້ນະ ເຂົາຕຳເອງໄດ໋ທຸກຄົນນະ ມັນຕົ້ນຕາກແຫ້ງໆໄດ໋ເນາະ ຕາກແຫ້ງໆ ແລ້ວກໍເດັກນ້ອຍເຂົາຕຳສຸດໜ້າຮັກ ໜ້າຮັກນະທຸກຄົນ. ຄັກສຸດໜຶ່ງບ້ານເຮົາ. ເຢີຍາກລໍ ເຢີຍາກລໍນາງ ເຢີ ມາ ມາມຽງແມ່ ເລີ ແນ່ໂຢ ໂຢແຮ ເຢີຍາກລໍ ມຽງແມ່ ເຢີ ກລໍເຈນາງ. ນີ້ ໂອ້ ຮະ? ມາແລ່ນນະເຕ ໜ້າກົວຂະໜາດຈິຈາກວ່າ ເຂົາກໍລະ ເຮົາຖາມເດັກນ້ອຍເຂົານະ ກິນເຂົ້າລຽບຮ້ອຍແລ້ວບໍ່? ເຂົາວ່າກິນແລ້ວເດ້. ກູແຈ ຕະປັກຢາວເສີມກັນນະ ອັນນີ້ຊິເຕັມຈະຫຼັງເລີຍນີ້. ເດັກນ້ອຍເຂດຊົນນະບົດນະພີ່ນ້ອງ ກໍຊິມີສະຕິກເກີເນາະ. ໂອ້ ຄືມີຄວາມສຸກແທ້ວ່າ. ອັນນີ້ຄືເດັກນ້ອຍເນາະ ນີ້ ຊ່າງມີຄວາມສຸກແທ້. ມາຫຳຕາຈາມາ ມາຫຳ ມາຫຳໄວ ກະດາມາແກລະ ກລໍຊ່າງນະແກງອະ ກລໍແກລະລະເອາະ ກະດີຕົງວີກລໍ ເອົາ ເອົາ ເຮົາກຳລັງຖາມປ້າເພິ່ນວ່າເຮັດຫຍັງກິນມື້ນີ້ ເພິ່ນວ່າບໍ່ມີຫຍັງໃດນະ. ເຮົາກໍເລີຍເວົ້າກວນເພິ່ນວ່າໄດ້ແກງຫອຍບໍ່ ອອມຫອຍບໍ່ ເພິ່ນວ່າບໍ່ມີແຫຼະ. ໂອ້ ໂອ້ ນ້ອງໝາເພິ່ນກິນອາຫານຢູ່ເຮືອນເລີຍນີ້. ແລ້ວກະຄັກສຸດໝູ່ບ້ານນີ້ທຸກຄົນ ກໍຊິມີນ້ຳເນາະ ນ້ຳກອກທີ່ວ່າເຮືອນໃຜເຮືອນມັນເນາະ ຫຼັງໃຜຫຼັງມັນເລີຍ ຊິມີນ້ຳກອກເລີຍເນາະ. ໃຜຫັ້ນເປີດແລ້ວກໍຈວາດເອົາໄດ້ເດ້ນະ ຄ້າຍໆຄືວ່ານ້ຳປະປາລະ. ແຕ່ວ່າບາງໝູ່ບ້ານນີ້ ນ້ຳນີ້ບໍ່ຄ່ອຍສະດວກສະບາຍເດ້ທຸກຄົນ. ບາງໝູ່ບ້ານນີ້ກໍຕ້ອງໄດ້ໃສ່ນ້ຳຫ້ວຍເນາະ ນ້ຳຫ້ວຍ ນ້ຳເຊບໍ່ຈັ່ງຊີ້ ຫຼືວ່າເປັນນ້ຳບາດານ. ແຕ່ວ່າໃນບ້ານເຮົານີ້ກໍຊິມີນ້ຳກອກເລີຍເດ້ເນາະ ນ້ຳກອກ. ອັນນີ້ຄືຄວາມສຸດຍອດຂອງໃນໝູ່ບ້ານນີ້ນະ ໃນໝູ່ບ້ານອາງໍ ເປັນຊົນເຜົ່າປະໂກະເດ້ນະ ຄັກສຸດນະ. ເຈລຳກະເຣາະຍາມາ ນຶມລຳແນ່. ນຶມແມ່ນ ມີຕົວດຽວ ເຂົາມາເຊັນເຂົ້າເຊັນເລີຍມັນເນາະ ເນາະ. ອັນນີ້ແຫຼະຄືທະນາຄານສ່ວນໂຕ ເຈົ້າຝາກເງິນໄວ້ຢູ່ນຳສັດລ້ຽງນະ. ເພາະວ່າສັດຂອງຊາວບ້ານເຂົາລ້ຽງນີ້ກໍຄືລ້ຽງທີໜຶ່ງ ເວລາຍາມເຮັດຮີດເຮັດງານ ຫຼືວ່າຍາມແຕ່ງງອກແຕ່ງງານຈັ່ງຊີ້ນະ ກໍຕ້ອງໄດ້ເອົາງົວ ຫຼືວ່າເອົາຄວາຍ ເອົາສັດລ້ຽງ. ເວລາບາງທີສຸກເສີນ ເວລາເຈັບເປັນກໍບໍ່ມີເງິນຄຳ ກໍຈຳເປັນຕ້ອງໄດ້ເອົາງົວນີ້ໄປຂາຍເດ້ທຸກຄົນນະ. ຄັກສຸດ ຍາມແລງໆກໍບໍ່ຕິເດ້ທຸກຄົນ ກໍໄດ້ຍິນສຽງແອນ້ອຍຮ້ອງໄຫ້ຢູ່ອີ່ຫຍັງເລີຍ. ນີ້ເຮືອນຫຼັງ ເອົາມາ ໂຍຕາຈາເອີຍ ເອົາມາ ໂຍຕາຈາ ມາ ນີ້ເພິ່ນກຳລັງເຮັດກິນ. ເອົາໄປມາ ຢ່າຕາມ ມາເດືອກ ເດືອກສະແໝ ເດືອກສະແໝບັກກະນາ ເນາະ. ເຮົາຊິຂຶ້ນໄປເບິ່ງອັນນ່າ ປ້າເພິ່ນເຮັດກິນນີ້ທຸກຄົນ. ນີ້ເປັນພາບບັນຍາກາດໃນຊົນນະບົດນະ. ນີ້ ໂອ້ ໄດ້ອາຫານດີເດ້ທຸກຄົນ. ໂອ້ໂຫ ອຽມກັນນະ ລະອຽມ ລະອຽມບໍ່ ໄວ້ເຮ ກរុງແຫອຽມເອີຍ ຫຼືແຕ່ມານັ່ງອີ່ບ່ອນນີ້. ອາດາ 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 ກໍແປວ່າຢ້ານນະ ເດັກນ້ອຍ. ເອົາ ທຸກຄົນ ອັນນີ້ຄືວິຖີຊີວິດຂອງຊົນເຜົ່າປະໂກະໃນຍາມຕອນແລງ. ເຮົາກໍໄດ້ເຫັນວິຖີຂອງເຂົາເຈົ້າ ເອົາງົວເຂົ້າຄອກແດ່ ແລ້ວກະຍາມແລງເນາະ ຕາເວັນຕົກດິນກະຊິເຮັດກິນເຮັດຢາກໄດ້ ເອົາລູກເອົາຫຼານເນາະ. ເກອາເຈົ້າ ອາໄກ່ ເນາະ ຈະເປັນລູກຂອງປ້ານີ້. ອີ່ມາບໍ່ກະນາດາບໍ່ ກະນາດາ ອ້າຍ ອ້າຍວ່າກະນາດາ. ແກ້ວ ແກ້ວ ເນາະ ກູແມ່ລາວຢອນນະ ກູແມ່ລາວຢອນ. ໄປຊ່ວຍ ສະບາຍດີ ແລ້ວບໍ່ນຳມາ ບຸກໂລນ ຮະ ຖ່າຍ ຖ່າຍປຸດ ນີ້ ມັນຕົ້ນ ອີ່ໝໍນີ້ຕຽງລະປຸດລັງຕະດຸງລາຍບໍ່? ອີ່ໝໍບອກວ່າໄປຕາຍໄກດູ. ຝົນຕົກແລ້ວກໍບໍ່ໄດ້ເລື່ອງອີ່ຫຍັງນະທຸກຄົນ. ເພິ່ນກໍຕ້ອງໄດ້ມາ ຈຳເປັນມາຕາກອັນມັນຕົ້ນທີ່ເອົາຈະໄປຂາຍລານມັນ. ເພິ່ນກໍຊິມາຕາກຢູ່ຫຼັງຄາເຮືອນ ເອີຍ ຢູ່ເທິງເຮືອນເລີຍນະ ໃນເຮືອນເລີຍວ່າຊັ້ນຊະ. ນີ້ ຢູ່ເທິງອີກເພິ່ນກໍຊິຕາກ. Engke lah apur sa? Oh. Apur. Bukan mama nang apur. Tu nai, bukan lima. Bukan 1,300. 1,300. ໂອ້ ໂລ 1,300 ເດ້ນະ. Apur ກໍແປວ່າ ອີຫຍັງເກາະ ມັນຕົ້ນແຫ້ງນະ ປະມານນີ້. 1,300. ໂອ້ໂຫ ໂອ້ ຢູ່ໃນເຮືອນຫຼັງນີ້ມີສອງສາມຄອບຄົວເດ້ ສາມຄອບຄົວໃນເຮືອນຫຼັງດຽວ. ຄືຊິຄັກທຸກຄົນ. ຮີດຄອງຂອງ ຫຼືວ່າແບບ ອັນນ່າ ຂອງຊົນເຜົ່າປາໂກະ ແລ້ວກະໂດ ກະຊິມີເຕົາໄຟຢູ່ຂ້າງໃນເລີຍເດ້. ກໍ່ໄຟ ດັງໄຟຢູ່ໃນ ແລ້ວກະນອນ ຜິງໄຟເວລາຍາມຝົນຕົກ ຍາມໜາວກະໂອເຄເດ້. ຖ້າວ່າຍາມແລ້ງນີ້ ຫ້ວຍ ຢາກເປັນເລື່ອງເນາະ ຮ້ອນເດ້ນະ. ອັນນີ້ຄືວ່າຄວາມຄັກ ແລະ ຂໍ້ດີ ແລະ ຂໍ້ເສຍຂອງວິຖີຊີວິດຂອງຊົນເຜົ່າປາໂກະກັບກະໂດເດ້. ນີ້ ຄົມກຳລັງຖ່າຍທອດໃຫ້ທຸກຄົນໄດ້ຮັບ ໄດ້ຮູ້ ໄດ້ຊົມນະ ວິຖີຊີວິດຂອງຊົນເຜົ່າປາໂກະນະ. ອັນນີ້ກະມີຄອບຄົວໜຶ່ງນີ້ນະ ແລະ ນີ້ເປັນຄອບຄົວຜູ້ທີສອງ ນີ້ ທີສາມກໍຢູ່ນີ້ ແຕ່ວ່າອັນນີ້ກໍໄດ້ຍິນເຂົາວ່າເສຍຊີວິດແລ້ວນະ ເສຍເຫິງເລີຍເນາະ. ນີ້ ເຮົາເຫັນເຮືອນນ້ອຍໆຊີ້ ກະບໍ່ນ້ອຍທຳມະດາເດ້ ມັນມີສອງຄອບຄົວທີ່ຢູ່ນຳກັນເດ້. ສາມຄອບຄົວໄດ້ບາງທີນະທຸກຄົນ. ເອົາ ເຮົາມາເບິ່ງພາບບັນຍາກາດຂອງເຂົາເຈົ້າ. ນີ້ ວິຖີຊີວິດຂອງຊາວບ້ານ. Rao ti ngan. Yo, ta cha yo. Mơ hạt vay hạt mà. ນີ້ທຸກຄົນ ວິຖີຊີວິດຂອງຊົນເຜົ່າປາໂກະ ກຳລັງລ້າງຖ້ວຍຢູ່ເທິງເຮືອນເລີຍເນາະ. ກຳລັງກະກຽມອາຫານການກິນສູ່ລູກສູ່ຫຼານສູ່ຄອບຄົວກິນເນາະ ແຕ່ກຳລັງລ້າງຖ້ວຍ. ສ່ວນຫຼາຍໃນເຂດຊົນນະບົດກະຜູ້ຊາຍກະບໍ່ຄ່ອຍປານໃດເລື່ອງວຽກງານ ແຕ່ວ່າເລື່ອງຫາເງິນນີ້ ຜູ້ຊາຍຕ້ອງເປັນຫຼັກເດ້ເນາະ. ໂອ້ໂຫ ນີ້ຄັກສຸດເນາະ ເຮືອນຫຼັງນີ້ ມີບ່ອນລ້າງຖ້ວຍ ແລ້ວກໍຊິມີບັນໄດຂຶ້ນນີ້ ຂຶ້ນເທິງນີ້ເນາະ ບັນໄດນ້ອຍໆນີ້ເນາະທຸກຄົນ. ເລະຕິໄກ ເລະນະ ເຮົາລອງຂຶ້ນ ເຮົາລອງຂຶ້ນນະທຸກຄົນ. ໂອ້ ຂຶ້ນໄດ້ນະທຸກຄົນ ຄົມຂຶ້ນໄດ້ນະ. ນີ້ ໂອ້ ໄອ້ຍຳ ນີ້ບັນໄດນະ ໂອ້ ບັນໄດຂຶ້ນເຮືອນ. ນີ້ຊິເປັນບ່ອນເກັບຖ້ວຍບ່ວງຊິລ້າງ. ເອົາມາ ເຫຼືອໄວ້ໃຫ້ໝາເຈີກະແມ່ ເລືອກກະແມ່ມາ ໂຮຍແມ່ອະ ໄວ້ແມ່. ຈິນໂດຍ ຕຸມາເຍມາເຍມ ໂມອະເລ. ອັນນີ້ ໂອ້ ນີ້ບໍ່ເຈັບ. ໂອ້ ຖືວ່າປ້າຜູ້ນີ້ກໍຢູ່ຜູ້ດຽວອີກເດ້ ຜົວຕາຍປະແລ້ວ. ຕຸມາມາເລ. ແຕະ ກະກຣິເຮັດຫຍັງໄງ? ກະກຣິເຮັດຫຍັງກຶມ. ຂ້ອຍລະເລົ່າ. ນີ້ກໍຊິມີຜັກເພິ່ນປູກໄວ້ຢູ່ເທິງເຮືອນເລີຍເນາະ ກໍຊິມີກະຄຸນ້ອຍໆ ເພິ່ນກໍຊິເກັບປຸຍຢູ່ນີ້ ປຸຍແບບທຳມະຊາດ ແລ້ວກໍປູກຜັກນີ້ ຫອມບົວ. ເອົາ ອັນນີ້ຄືຕອນແລງ ພາບບັນຍາກາດຕອນແລງ ມາເບິ່ງວິຖີຊີວິດຂອງໝູ່ບ້ານອາງໍ ຊົນເຜົ່າປາໂກະໄດ້ເນາະ. ນີ້ທຸກຄົນ ໂອ້ ຄັກສຸດນະ. ມາຕະ ມາຕະມາ. ລາວບໍ່ໄດ້ຍິນໄດ໋. ອໍ ທາງນັ້ນຄືກັກໆໆໆ ຄືຊິມີລາບ ມີຊອຍ ມີກ້ອຍ ມີເພຍນະ ເພິ່ນເຮັດນະ. ນີ້ ຊາວບ້ານເຂົາຊິໄປອາບນ້ຳຍາມແບບແລງໆຊີ້ນະ. ເກິ່ງນີ້ຫອມດາຕົວກ້ອຍ ເກິ່ງ ລະບົນນະ. ກະຂອງຊາວບ້ານເຂົາເຈົ້ານະພີ່ນ້ອງ ກະຊິເຈະກະຕາເອົາແນວນີ້ນະ. ພາສາຂອງປາໂກະ ຫຼືພາສາຂອງກະໂດກໍຊິເອີ້ນອາຈອຍນີ້ເນາະ ຫຼືວ່າກະຕາຫາບເຄື່ອງບໍ. ນີ້ເຮືອນຂອງຊາວບ້ານກໍແບບນ້ອຍໆເນາະ ກໍບໍ່ແມ່ນວ່າດູຖູກເຂົາຄົນເນາະ ຂໍໂທດຂໍອະໄພນະ ເຮັດແບບເຮືອນນ້ອຍໆ ແລ້ວກໍຂຶ້ນນີ້. ປາໂທ້ ທີມງານເພິ່ນສົນໃຈເລີຍ ທີມງານເຮົາສົນໃຈກະຕາແລ້ວນີ້ນີ້. ຖ້າເຂົາເຈົ້າຂາຍເຂົາຊິຊື້ ເອົາ ອີ່ພໍ່ຫຼາຍບໍ່ນີ້? ຫຼາຍ ຍັງບໍ່ແລ້ວ ເວັນຢາບໍ່ ມີບໍ່ໂຕແລ້ວແລ້ວມີບໍ່? ບໍ່ມີຫຍັງ ບໍ່ມີ ຍັງຊານໄມ້ນີ້ ຊານໄມ້ເນາະ. ເຈົ້າຂາຍລາຄາເທົ່າໃດ? 150,000 150,000. ມາມື້ໜ້າກ່ອນ ເຮືອເຈົ້າສານແລ້ວກ່ອນ ເຮົາຈະໄດ້ອັນໜຶ່ງ ໄດ້ໜຶ່ງຫວາ? ຈະໄດ້ໜ່ວຍໜຶ່ງ ໜ່ວຍໜຶ່ງຫວາ? ເຮົາອອກໄປໜ້າ ໂອ້ ຄັກ ຊື້ຕິບເຂົ້າ ຊື້ນ້ຳຢູ່ນີ້ ນີ້ຫວາ? ສະບາຍດີ ເຂົ້າໃຈຢູ່ບໍ່? ເຮົາເວົ້ານີ້ເຂົ້າໃຈບໍ່? ເຂົ້າໃຈ. ໂອ້ ເຈົ້າເວົ້າພາສາລາວໄດ້ເນາະ. ຊາວລາວ ເຖົ້າແກ່ຜູ້ໃຫຍ່ ມີແຕ່ຫວາຍທັງນັ້ນເນາະ. ຫວາຍໃນພາສາບ້ານເຈົ້າ ນີ້ບ້ານເຮົານີ້ຫຼາຍຫວາຍນີ້ ຫຼາຍເນາະ. ຕ້ອງເຮັດ ຜູ້ໃດຢາກໄດ້ກໍເອົາໂລດ. ບ້ານເຈົ້າເອີ້ນຫຍັງອັນນີ້? ກະພ້ານີ້ ໝໍຊ້າງ ຊ້າງ ຊ້າງເນາະ. ໂອ້ ກະພ້ານີ້ຈະມີຢູ່ສອງປະເພດ ກະພ້າກໍສອງປະເພດ ອັນນີ້ກໍຊ້າງ. ໂຕໜຶ່ງເດ້ແມ່ນຫຍັງ? ໂຕອັນສານທີ່ໆ ຊ່ຳນັ້ນນະ ອັນຊ່ຳນັ້ນ ອາຈອຍ ອາຈອຍ ອາແຕ ອາແຕ ອາແຕເນາະ. ອາແຕແປວ່າກະພ້າ ກະພ້າ ກະພ້າທີ່ກະອອງເຂົ້າໄດ້ນະເນາະ. ເສື້ອເຂົ້າເສື້ອນັ້ນໄດ້ເນາະ ເສື້ອເຂົ້າປຸອອງມັກເອົາເຂົ້າ ນີ້ອາໂລນອ່ອນນີ້ ພາສາລາວນີ້ຂ້ອຍບໍ່ຮູ້ນີ້ ອາໂລນນີ້ຫຍັງ ກະເຈາະບໍ່? ເຮົາເອີ້ນກະຍັງ ກະຍັງ ບໍ່ແມ່ນບໍ່? ບໍ່ແມ່ນ ກະຍັງ ກະຍັງ ກະບຸງບໍ່? ກະບຸງ ບໍ່ ກະບຸງໃຫຍ່ ກະບຸງໃຫຍ່ໄດ໋ ໃຫຍ່ກວ່າເນາະ. ແມ່ນ ກະບຸງມັນມີ ມັນມີ ມັນມີຫູ ມັນມີຫູ ກະບຸງນະ ມີຫູ. ແມ່ນ ມັນຫູ ປະມານນີ້ ຄ້າຍໆ ມີຫູ. ໂອ້ ລາຄາ 150,000 ກີບນະ ແຕ່ວ່າສິ່ງທີ່ເພິ່ນເອົາມາເຮັດນີ້ລ້ວນແລ້ວແຕ່ຫວາຍປ່າ ມາຈາກປ່າຈາກດົງ ແຕ່ທົນທານກັບການໃຊ້ງານ ເວລາເຮົາໄປໄຮ່ໄປນານະ. ເວລາໄປໄຮ່ໄປນາ ສ່ວນຫຼາຍສອງເທື່ອແລ້ວເຮົາມາ ອາທິດໜ້ານີ້ ເຊໄງແກ່ນຕະມັງເກມິຕາຍ ໃຊ້ເວລາຈັກມື້? ມື້ກໍເຮັດໄວ້ນີ້ມື້ໜຶ່ງ ມື້ໜຶ່ງແລ້ວເລີຍກໍມີເນາະ ມື້ໃດເຮັດໄດ້ເນາະ. ແຕ່ເຊົ້າໄດ້ຮອດ ຮອດແລງ ຮອດແລງ ສຳເລັດຮູບເລີຍ ບໍ່ເລີຍ ເຮັດເລີຍ ແຍະ ຍໍເລື່ອງກ່ຽວໝູກະກັນຕອນເລື່ອງ ຕອນເລື່ອງ ໂອ້ ພັກຜ່ອນແຕ່ຕອນກິນເຂົ້າ ສຳເລັດຮູບເລີຍເດ້ ມີເວລາ. ອັນນີ້ເພິ່ນຢາກໄປລ້ຽງຄວາຍເດ້ເນາະ ສອງວັນເຮັດຕົວນີ້ ສອງວັນ ອັນນີ້ເພິ່ນຢາກລ້ຽງຄວາຍເດ້ ລ້ຽງຄວາຍ ວ່າງໆ ເຮັດ ຫາປາຫາຫຍັງ ຍອດຫວາຍນີ້ນະ ຈັກຊິໄດ້ໄປຫາ ຈັກຫຼັງຄາເຮືອນບ້ານເຮົານີ້? 30 ປາຍ 30 ປາຍເນາະ. ໂອ້ ກັບ 30 ປາຍຫຼັງຄາເຮືອນກໍເປັນ ກໍພໍດີຢູ່ເນາະ. ນ້ຳຖ້ວມ ເຄີຍຖ້ວມບໍ່ບ້ານນີ້? ນ້ຳເຄີຍຖ້ວມບໍ່? ຮະ? ນ້ຳຖ້ວມຢູ່ບໍ່? ບໍ່ ແຕ່ລະປີບໍ່ຖ້ວມເນາະ? ບໍ່ຖ້ວມ ມັນສູງເນາະ ສູງ ມັນສູງເນາະ ນ້ຳບໍ່ເຖິງ ຕ່ຳນີ້ຖ້ວມ. ເສັ້ນທາງນີ້ສຸດຂານີ້ເນາະ ບໍ່ມີເສັ້ນທາງເນາະ ສຸດເລີຍ ສຸດນີ້ ບ້ານນາດືເກົ່ານີ້ ຂຶ້ນພູ ບ້ານດື ບ້ານນາດື ງ່າຍໆ ຍ້າຍແລ້ວເນາະ. ບ່ອນສາມແຍກຫັ້ນບໍ່? ພຸ້ນ ສາມແຍກຢູ່ພຸ້ນບໍ່? ບໍ່ ບໍ່ແມ່ນ ບ້ານນາດືເກົ່າຢູ່ນີ້ ແຕ່ວ່າເຂົາແຍກອອກໄປຢູ່ທາງ ແຕ່ເກົ່າຢູ່ນີ້ເນາະ ໄປທາງນີ້ແຕ່ເກົ່າເນາະ. ແມ່ນ ອໍ ເຂົາຍ້າຍອອກເບິດແລ້ວ ໝົດແລ້ວ. ໂອ້ ຍ້າຍໄປ 10 ປີປາຍຫັ້ນເພິ່ນຢູ່ນີ້ ໃກ້ໆບ້ານຕຸງແຕງ ບ້ານນາດືນີ້ຖ້ວມແນ່ເນາະ ແຕ່ເກົ່າເນາະ. ນ້ຳຖ້ວມ ພາກລັດເພິ່ນຍ້າຍ ລະດົມຍ້າຍ ແມ່ນ ແມ່ນ ຖ້ວມ. ອໍ ບ້ານເຈົ້ານີ້ກໍດີແດ່ເນາະ ມັນຢູ່ສູງເນາະ ກໍເປັນບ້ານໜຶ່ງທີ່ວ່າຕິດກັບທຳມະຊາດ ຫາຢູ່ຫາກິນແນວໃດ ຢູ່ນີ້ປາຫຼາຍບໍ່? ບໍ່ມີດຽວນີ້ ບໍ່ມີປາເລີຍເນາະ. ດຽວນີ້ບໍ່ມີ ຈັກເປັນແນວໃດມັນ ກິນໜໍ່ໄມ້ ກິນໜໍ່ໄມ້ ກິນຍອດອີຫຍັງອັນມີກໍກິນ ນົກໜູພໍໄດ້ກິນເນາະ. ນົກໜູ ເສື້ອກະລັບ ເສື້ອກະລັບໜູ. ກຽບລະເວຕອແຫຼະ ຊ່ຳໃດຊ່ຳໜຶ່ງກິນ. ຄົນກໍມີຫຼາຍໄປເລີຍເນາະ ກໍພໍດີ. ປູກກາເຟນີ້ໄປຂາຍຢູ່ໃສ ຂາຍອອກເວດບໍ່ ຫຼືເຂົາເຈົ້າມາຊື້? ຢູ່ບ້ານນີ້ ເຂົາໄປຊື້ຢູ່ນີ້. ອໍ ພໍ່ຄ້າ ເວລາໃຫ້ນະງໍ ກີມອງດອກ ເວລາອະງໍເຕີ ກໍອະງໍເດ້ເລີຍ ແບບແຕ່ເນາະ ໃຫ້ນ້ອງ ແຕ່ເນາະ ເຂົາໃຫ້ລະບຸນໂຮມເຕີຍ. ຕົ້ນໄດ້ເວລາງໍຍອມ ມັນລຳອະງໍ. ໂອ້ ກໍໄມ້ແປກນີ້ ຕົວດຽວ. Trăng trăng ma, ngau trăng ma. Trăng ngan loi pa đạn ta. Ơ, pa đạn ta. Pưt thăng kơ. Kơ ngi tông kơ pưt tih thăng. Kơ chê. Kơ đi hoành kơ lĕ, năng. Lĕ bôn. Kơ wĭt teng ki nă nge anuh lăng la. Wai la ngau lăng. Đe ma kơt lăng, đe kơt ngau, kơ đe kơt lăng, đe kơt. Sơ đeng wa mơ̆ng ki wi wel, mơ̆ng wi tô ma ngau wai. Yo, yo. Wĭt tô ma ngau nă. Wel yang pơ ăt teng ki la, đă wai la ngau lăng. ແມ່ນ ແມ່ນ ແມ່ນ. ໂອ້ ອັນກໍຄືວ່າກ່ອນທີ່ເກີ ບ້ານນີ້ ຊື່ບ້ານອາງໍ ອາງໍກໍແປວ່າໄມ້ແປກນະ. ແມ່ນ. ຕອນນັ້ນກໍມີໄມ້ແປກໃຫຍ່ໆນະ ໃຫຍ່ອີ່ຫຼີນະ ເປັນໄມ້ແປກທີ່ວ່າມັນເກົ່າແກ່ ແລ້ວກໍພໍດີໝູ່ບ້ານກໍໄດ້ມາຕັ້ງບ້ານຢູ່ນີ້. ອາງໍນະໄມ້ແປກ. ແມ່ນ ໄມ້ແປກ ແລ້ວກໍມາ ກົກດຽວ. ອໍ ກົກດຽວ ມັນມີໄມ້ແປກກົກດຽວ ກົກໃຫຍ່. ແມ່ນ ກົກໃຫຍ່ ສູງ. ອໍ ຄຳວ່າອາງໍ ງໍນະໄມ້ແປກຫັ້ນເອງ. ແມ່ນ ແມ່ນ. ອໍ ເຮົາປະຊາປະກອບນີ້ອາງໍ ຊາວບ້ານກໍເລີຍຕັ້ງວ່າໝູ່ບ້ານອາງໍ. ແມ່ນ ພາສາລາວບ້ານໄມ້ແປກ. ແມ່ນ. ບ້ານໄມ້ແປກ. ເອົາ ໄດ້ແລ້ວ ຮູ້ຈັກຄວາມໝາຍ ຄວາມໝາຍຄືໃນນັ້ນແຫຼະ. ມາຕັ້ງແລ້ວມີຈັກຊື່ບ້ານແນວໃດ ແລ້ວມັນເຫັນກົກໄມ້ແປກກົກໜຶ່ງໃຫຍ່ໆ ເລີຍ ກໍເລີຍຊື່ວ່າບ້ານອາງໍເລີຍ. ບ້ານໄມ້ແປກ. ນີ້ເລື່ອງລາວ. ເອົາ ແຮນີ້ລະເອາະບຸນໂຮມເຕີ. ເອົາ ຂອບໃຈຫຼາຍໆ. ໂດຍທັງເຊັກມາເມົາທັງກະແຕ່ງ ແລະຈອມເຕີລະທັງບຸນໂຮມ ມາຄືເກີດບໍ່ເລີຍບຸນໂຮມນັ່ງ. ຂ້ອຍເກີດນີ້ບໍ່ເຫັນຄືກັນ. ອັນນີ້ເວະລູກໄຜ່ເລີຍນີ້ເນາະ. ລູກໄຜ່ເນາະ ລູກໄຜ່. ລູກໄຜ່ນີ້ແປວ່າໃດ? ຄືລູກໄຜ່ກະມັນບໍ່? ກະມັນ. ໂອ້ ກະມັນຄືກັນເນາະ. ເຮົາເຕະ ເຕະ ຕະໝອດ ເຕະ ຕະໝອດ ຕະໝອດ ຫຼືລະ ຕະໝອດ ຕະໝອດ ຕະໝອດບໍ່? ກະມັນກະຕາງ ພາສາກະຕາງ ຕະໝອດ ພາສາກະຕາງ ພາສາຕຣີ. ແມ່ນ. ພາສາຕຣີນີ້ກໍເອີ້ນກະມັນເດ້. ແຮ ແຮ ຕະໝອດ ຕະໝອດ ຕະໝອດເນາະ ຕະໝອດ ກະມັນ ກະມັນ ກະໝອດ. ຕ້ອງໄດ້ຮຽນຮູ້ເທື່ອລະນິດເທື່ອລະໜ້ອຍເນາະ ເທື່ອລະຄຳ ຄືກັນເນາະ ຄ້າຍໆກັນເນາະ ກະມັນກະໝອດ. ຕະໝອດ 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 ບໍ່ແມ່ນກະໝອດເດ້ ກະໝອດເນາະ ຕະໝອດ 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 ກະໝອດ. ເຮົາເລີຍໂຫຍ ກະໝອດແມ່ນລູກໄຜ່ເດີ ເດີ ນີ້ເວະເພິ່ນເວະລູກເຂີຍນີ້ ເວະລູກໄຜ່ ເວະກະໝອດນີ້ ເວະອາໄກ່ ເວະຕະໝອດ ເລີນະທຸກຄົນ ຕະມາຢູ່ບັດລະ ເຮົາກະໄດ້ມາເບິ່ງຮຽນຮູ້ວັດທະນະທຳໃນໝູ່ບ້ານເຮົາ ແລ້ວກະມາເບິ່ງວິຖີຊີວິດຂອງຊາວບ້ານ ຊາວບ້ານອາງໍນະ. ເປັນຫຍັງເຂົາຈຶ່ງຕັ້ງອາງໍ? ເພາະວ່າຄົມກໍເຂົ້າໃຈ ເພາະວ່າເປັນພາສາດຽວກັນໄດ໋ ພາສາກະໂດກັບປະເກາະບໍ່ແຕກຕ່າງກັນຫຍັງ ແລ້ວກໍເລີຍ ອາງໍກໍ ຖ້າແປເປັນພາສາລາວເຮົານະ ອາງໍແປວ່າໄມ້ແປກ. ແຕ່ກີ້ກໍມີໄມ້ແປກ ຄືພໍ່ເຖົ້າເພິ່ນເວົ້າຫັ້ນແຫຼະ ມີໄມ້ແປກຕົ້ນໃຫຍ່ໆສູງໆ ແລ້ວກໍໝູ່ບ້ານນີ້ກໍເຫັນບ່ອນນີ້ເປັນບ່ອນທີ່ສະຖານທີ່ເໝາະສົມໃນການປູກເຮືອນ ໃນການມາຕັ້ງບ້ານ ແລ້ວກໍເລີຍມາຢູ່ໃນບ້ານທີ່ມີໄມ້ແປກຕົ້ນດຽວຫັ້ນແຫຼະ. ເມື່ອມາຢູ່ແລ້ວ ແລ້ວບັດນີ້ ເຂົາກໍເລີຍໄດ້ຕັ້ງວ່າ ບ້ານອາງໍ. ຖ້າຊິເວົ້າຕົງໆຕາມພາສາລາວກໍບ້ານໄມ້ແປກ. ອັນນີ້ເປັນຊາວບ້ານເຂົາເວົ້າໄດ໋ເນາະ ບໍ່ແມ່ນຄົມຫາເວົ້າເອງໄດ໋ ເປັນຄວາມຈິງນະ. ເອົາ ນີ້ຄືວິຖີຊີວິດຂອງຊາວບ້ານ. ນີ້ວ່າ ບໍ່ເຮຍຕະບໍ່? ເຢກະສັກ. ແຈ ເຢົາກະລືມະ. ເລືອກ ເລືອກ ໃຫ້ໂປະເລື່ອງເຢົາເກ. ມາ ນີ້ ເພິ່ນກຳລັງຊິຫຍິບກະທົງເດ້ຄົນ. ກະສັກອີໂປະງາເລີຍ ລັງຊົ່ວຈ່າ. ອີບາອາເກາະວ່າໂປະກະໄປໄດ້ກລາຍ. ເພິ່ນກຳລັງຫຍິບອັນນ່າ ກະທົງເດ້ ກະທົງເວລາໄປໄຮ່ໄປສວນ ກະຊິໃສ່ພ້າໃສ່ມີດຫັ້ນນະ ສະດວກສະບາຍ. ບາງທີເຮົາໄປແລ້ວກະມີໜໍ່ໄມ້ບໍ່ຈັ່ງຊີ້ ອາຫານປ່າວ່າຊັ້ນ ອາຫານທຳມະຊາດ ເຮົາກໍສາມາດເກັບນະ ສາມາດເກັບໃສ່ກະທົງຫັ້ນໄດ້ທຸກຄົນນະ. ຍາມແລງໆ ພໍ່ເພິ່ນຊິສານ ເອົາມາ ອານ້ອຍ ຕານ້ອຍ ນ້ອຍ ຕ່າງຄົນຕ່າງຮູ້ຈັກພາສາດຽວເນາະ. ກິນເຂົ້າ ອໍ ໄດ້ກິນເຂົ້າ ເຮັດກິນ ໄດ້ຫຍັງ ກິນປາ ກິນປາບໍ່ ກິນຫຍັງ? ຈອມ ຄືເປັນຈະເຊັດນັ່ງເລີຍຈອມ. ນີ້ຄືວິຖີຊີວິດຂອງຊາວບ້ານຍາມແລງໆນະ. ຄັກເນາະ ເວົ້າມີຈັກພາສາດຽວເນາະ. ອັນນີ້ສານເພິ່ນເລີຍນີ້. ສານດົງ ດົງ ດົງຕາກເຂົ້າ ມັດເຂົ້າ. ຜູ້ບ່າວຫຼາຍເນາະບ້ານເນາະ ຜູ້ສາວບ້ານນ້ອຍ ເອົາຜົວໄປແລ້ວຜູ້ສາວ. Yo la ư ko mor ka nye. Lè lè. Nang se na ko mor. Chom yo la ư lu tu mang po. Bon li song na bon. ສີ່ຫ້າຄົນຜູ້ສາວ. ອໍ ສີ່ຫ້າຄົນ. ເດ້ ອັນເຂົ້າໄປຫຼິ້ນອິນເຕີເນັດຢູ່ແຖວ ນີ້ ຕອນປຸກຍັງໝໍ ໂອ້ ຍັງມືຖືບໍ່ ຕຸມປະກອງທີ່ໃນໂຮມກະນານະ. ໄປຫຼິ້ນໂທລະສັບຢູ່ພູພຸ້ນ ຜູ້ສາວເນາະ. ຕົວມາ ຕົວມາຍັງບໍ່ເຈົ້າຫາມາ. ໂອ້ ເຂົາເອົາອີ່ຫຍັງເກາະ ລູກກ້ວຍໄດ້ທຸກຄົນ ນີ້ ເບີຍ ແກ້ວເບີຍ ເບີຍ. ນີ້ ນີ້ລູກກ້ວຍນະ ເພິ່ນກໍຊິເອົາໄປປູກມື້ອື່ນເຊົ້ານະ. ໂອ້ ເພິ່ນໄປເອົາມື້ນີ້ໄດ໋ເນາະ. ນີ້ ເພິ່ນໄປເອົາມື້ນີ້ ແລ້ວກໍຊິໄປປູກມື້ອື່ນຕອນເຊົ້າ. ນີ້ກະພາເພິ່ນຫາບ ເພິ່ນຊິແຈະຫຼືວ່າຫາບເອົາ ມັນກໍຊິມີພາ ມີອີ່ຫຍັງຕ່າງໆ ມີສຽມ ແຈດຍໍຣຽກ ບອກກະລືດຽວ ອຽມເລີເລີ ພົກເນາະທຸກຄົນ. ປໍ ນີ້ຄືກອກອັນຂອງຊົນເຜົ່າປະໂປະໄດ໋ເນາະ. ນີ້ນັ່ງຊິວໆໄດ໋ເນາະ. ປໍ ສູບແບບແຊບໄດ໋ເນາະ. ເຫັນບໍ່ ກ່ຽວບອກແຮເລື່ອງ ເລີຍບົນໃຫ້ກະຈະແບບເດືອງອະຍຶງເລີ. ນົມລຳເຮີ ອາລົມມະໂຕໂອຍໄງ ບາກະເດືອງອະຍຶງໄດ້ກະຈະເລີ. ແຕ່ມາງ່າຍບໍ່ ເອົາມາຫງເກ ໃຫ້ດາບອກລຳປືດເລີຍບໍ່ ອັນນັ້ນ ກອກນະ ກໍ ແຮບໍ່ດ້ວຍລຳມາລຸບອກ ລຸບອກງ່າຍບໍ່ ເກາະ ເກາະແບບມັນຍາດອກເລີ ງ່າຍບໍ່ເກາະ ອັນເມືອງງ່າຍກໍກຣິດເລີ ຕອຍອັດຕະມົງເຢ ຮູກຮູກ ກໍເອົາໄງກະຈະເຖິງກໍບໍ່ ວີເດືອງເຮົາເດ້ ງ່າຍບໍ່ວີເດືອງແຮບໍ່ ນະກະຈະແບບຫຍັງງາມໆ ອຽມໆ ເນາະ ແຕ່ລະຊົນ ແຕ່ລະຊົນ ແຕ່ລະຊົນເຜົ່າໃນການສູບກອກສູບອັນນະ ບໍ່ຄືກັນເດ້. ຖ້າເປັນຊົນເຜົ່າເຕົາໂອ້ຍກະມີກອກໃຫຍ່ໆເນາະ ແຕ່ວ່າຊົນເຜົ່າປາໂກະ ຊົນເຜົ່າກະໂດກະຊິມີກອກນ້ອຍໆ ຈັ່ງຊີ້ນະທຸກຄົນ. ໂອ້ໂຫ ສູບເປັນຕາຄັກແທ້. ກໍໃຫຍ່ຈາມາ ມາເຮັດຕາຈາ ຂອບໃຈ ບໍ່ເລີຍກໍໃຫ້ຊອດກູແມ່. ທຸກຄົນ ຄວາມຄັກຂອງຊາວບ້ານນີ້ນະ ກໍຊິມີລຳເຊນະ ເຊລະມັງ ສາຍເຊລະມັງ ແຕ່ວ່ານ້ຳເຊກໍເລີ່ມແດງໆນະ ເລີ່ມເຮົາເຫັນເປັນສີແດງແລ້ວເນາະ. ອັນນີ້ຄືນ້ຳເຊຂອງຊາວບ້ານອາງໍເຮົາເດ້ເນາະ. ໂອ້ໂຫ ຄັກ. ດຽວເຮົາຊິລົງໄປເບິ່ງທ່ານ້ຳເດ້ເນາະ ແລ້ວເຮົາກັບມາເບິ່ງກ່ອນວິຖີຊີວິດໃນຍາມແລງ. ແທ້ຈິງໃນຊາວບ້ານເຮົາກໍຊິມີວິດຖ່າຍ ຫຼືວ່າຫ້ອງນ້ຳຂອງແບບຂອງໂຄງການມາຊ່ວຍເຫຼືອໄດ໋ເນາະ. ແລ້ວກໍຊິມີວິດຖ່າຍຂອງແຕ່ລະຄອບຄົວ ແລ້ວກໍຊິມີກອກນ້ຳຢູ່ນີ້ເນາະ. ປໍ ນີ້ເນາະ ການເປີດກອກນ້ຳຄັກສຸດນີ້. ອັນນີ້ຖືວ່າບ້ານເຮົາສະດວກສະບາຍເນາະ ອຸດົມສົມບູນ ຄວາມໝາຍກໍຄືວ່າມີນ້ຳເປັນຂອງແຕ່ລະຄອບຄົວແລ້ວ ແລ້ວກໍຊິມີນ້ຳສາຍເຊລະມັງອີກໄດ໋ນະ. ກໍອ້ອມຮອບ ອັນອ້ອມຂ້າງໃນບ້ານເຮົາກໍຊິມີກາເຟ ເຂົາປູກເປັນກາເຟກາຕິໂມ. ອັນນີ້ຄືວ່າອາຊີບເສີມຂອງຊາວບ້ານ. ເອ ພາສາລາວເອີ້ນອີ່ຫຍັງເກາະນີ້? ຜັກກຸມ. ຜັກກຸມ. ໂອ້ ແມ່ນບໍ່ທຸກຄົນ? ອັນນີ້ກໍເປັນພາສາລາວລຸ່ມ ກໍຊິເອີ້ນເປັນຜັກກຸມໄດ໋. ຖ້າເປັນພາສາຂອງກະໂດນະ ແຕ່ບໍ່ຮູ້ພາສາປາໂກະໜ້າຈະເອີ້ນຄືກັນບໍ່? ພາສາກະໂດກໍຊິເອີ້ນໂຕລ ໂຕລເຕ ເອີຍ ປູນ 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 ຂໍອະໄພທຸກຄົນເນາະ. ພາສາຂອງກະໂດ ຫຼື ປາໂກະກໍຊິເອີ້ນບໍ່ ປູນ ໜ້າຈະຄືກັນໄດ໋. ແລ້ວກໍຊິມີຄວາຍເນາະ ໃນການລ້ຽງຄວາຍໃນຊາວບ້ານເຮົານີ້ ເຮົາເຫັນນະ. ໄດ້. ນີ້ຊາວບ້ານເຮົາກໍຍັງໃຊ້ແບບໄຟອັນນ່າ ດັ້ງເດີມຂອງສະໄໝໂບລານ ຍະຍໍພໍ່ແມ່ແຕ່ກີ້ໄດ໋ນີ້ເນາະ ກໍຍັງໃຊ້ແບບໄມ້ ໄຟນີ້ນະ. ໂຕນີ້ຄືເພິ່ນຊິຕັນເອົາບໍ່ໃຫ້ຂີ້ເຫຍື້ອມັນລົງກອງໄວ້ ແລ້ວກະເຫັນບໍ່ທຸກຄົນ ນີ້ຊິມີຂີ້ເຫຍື້ອ ຖ້າຂີ້ເຫຍື້ອມັນຕັນໄວ້ ແລ້ວກະເຮັດໃຫ້ໄຟມັນໄຫຼບໍ່ສະດວກປານໃດ ແລ້ວກະເຮັດໄຟມັນບໍ່ແຫ້ງ ມັນປັ່ນບໍ່ແຫ້ງປະມານນີ້ນະ. ນີ້ໄຟ ຊາວບ້ານກໍຊິໃຊ້ໄຟແບບນີ້ ໄຟຟ້າບໍ່ມີ ຢ້ຳອີກເທື່ອໜຶ່ງວ່າໄຟຟ້າບໍ່ມີໃນໝູ່ບ້ານແຫ່ງນີ້ ແລ້ວກໍຊິດຶງໄປຂອງແຕ່ລະໝູ່ບ້ານເລີຍ ເອີຍ ຂອງແຕ່ລະບ້ານ ຖ້າຜູ້ທີ່ມີໄດ໋ ຜູ້ທີ່ເປັນເຈົ້າຂອງຢູ່ນີ້ນະເນາະ ແລ້ວກະຊິ ຜູ້ທີ່ບໍ່ມີກໍຈຳເປັນຕ້ອງໄດ້ຊື້ໄຟແສງໂຊລາເຊວ ທຸກຄົນ. ຢູ່ໃນໝູ່ບ້ານນີ້ກະນ້ຳໄຫຼສະດວກສະບາຍເນາະ ໂອ້ໂຫ ຢູ່ທ່າມກາງປ່າໄມ້ ສວຍງາມເລີຍ ຂຽວຄັກອີ່ຫຼີທຸກຄົນນະ. ງາມບໍ່ຫອມດາ ມາອາບນ້ຳ ແລະ ອາບຢູ່ງຽດເຈ້ ງຽດນະ ນະ ງຽດນະ ຊາວບ້ານເພິ່ນມາອາບນ້ຳເນາະ ເພາະວ່າຍາມນີ້ກະເດືອນ 5 ລະ ຄັນຊິເຂົ້າເດືອນ 6 ກະຝົນຕົກເດ້ ມືດໆຄຶ້ມໆຢູ່ຕາໂອຍ ຢູ່ສະໝວຍນະ. ຄວາມແຕກຕ່າງລະຫວ່າງບ້ານເຮົາ ແລະກະບ້ານຂອງພີ່ນ້ອງທີ່ກຳລັງຮັບຊົມ. ຂອບໃຈທຸກຄົນທີ່ໃຫ້ກຳລັງໃຈຂອງບ່າວຄົມນະ. ຢ່າລືມກົດໄລ ກົດແຊ ກົດຊັບສະໄຄຣບໃຫ້ຄົມເຂົາກະໂດ ເຮັດໃຫ້ຄົມມີກຳລັງໃຈໃນການທຳຄລິບຕໍ່ໄປ. ຖ້າທຸກຄົນຄອມເມັນ ແລະ ຮັບຊົມໃນຄລິບນີ້ ຄົມກໍຊິມີກຳລັງໃຈໃນການເຮັດຄລິບເດີທຸກຄົນ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ ແລ້ວກໍຢ່າລືມມາຮັບຊົມ EP ຕໍ່ໄປ ຫຼືວ່າຄລິບໃນມື້ອື່ນເຊົ້າອີກເດີທຸກຄົນ. ເອົາ ໃນມື້ນີ້ກໍບາຍບາຍເທົ່ານີ້ເດີ.